Recording in progress. 晚上好 ນ້ອງຫຼ້າ. ໂດຍ ບໍ່ໄດ້ມາຮຽນດົນ. ໂດຍ ແມ່ນ ຊ່ວງນີ້ບໍ່ ໂອເຄ ເປັນຫຍັງ. ມີຄົນມາແລ້ວ. ໂອເຄ ຈິງໆ ເຮົາມີວຽກບ້ານເນາະ ແຕ່ວ່າອາທິດແລ້ວນ້ອງບໍ່ໄດ້ມາຮຽນ ອາທິດນີ້ເນາະ ວັນຈັນນ້ອງບໍ່ໄດ້ມາຮຽນ ແລ້ວກະຄົນອື່ນບໍ່ແນ່ໃຈວ່າເຂົາເຈົ້າຍັງຊິທັນມາບໍ່. ເປັນຫຍັງເນາະ ເຮົາໄປເລີ່ມຮຽນກ່ອນເລີຍ. ດຽວອາຈານຊິພາພວກເຮົາມາເວົ້າໂຕວັນທີເດືອນປີກັນເນາະ. 大家好，今天是2026年5月13日，星期三。好的，ເຮົາມາເລີ່ມຮຽນກ່ອນເລີຍເນາະ ຮຽນເທົ່າໝູ່. ໂອເຄ ເຮົາມາຕໍ່ໂຕໝວດຄຳສັບ ຄຳກິລິຍາເນາະ ທີ່ໃຊ້ກ່ຽວກັບຊີວິດປະຈຳວັນ ກິດຈະກຳປະຈຳວັນເນາະ. ໂອເຄ 洗澡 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 ແມ່ນອາບນ້ຳເນາະ. 刷牙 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 ຖູແຂ້ວ. 洗 洗 洗 ໂຕນີ້ຈະແປໄດ້ທັງລ້າງເນາະ ຊັກ ຫຼືວ່າສະເນາະ. ຄືແບບເຮົາລ້າງຖ້ວຍ ລ້າງບ່ວງ ລ້າງຜັກບໍ ອີ່ຫຍັງຊີ້ເນາະ ແລ້ວກະຊັກຜ້າບໍ ຫຼືວ່າເຮົາສະຜົມບໍ ກະໃຊ້ໂຕນີ້ເນາະ 洗. 打掃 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 ຈະໝາຍເຖິງທຳຄວາມສະອາດເນາະ ແບບປັດກວາດເຊັດຖູອີ່ຫຍັງປະມານນີ້. 穿 穿 穿 ໂຕນີ້ຈະແບບວ່າເຮົາໃສ່ເນາະ ໃສ່ເຄື່ອງ ຫຼືວ່າສວມໃສ່ເຄື່ອງ ໃສ່ເສື້ອຜ້າອີ່ຫຍັງນີ້ເນາະ ໃສ່ໂສ້ງ ໃສ່ເສື້ອ 穿. 戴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  ໂຕນີ້ຈະແປເປັນໃສ່ໄດ້ຄືກັນເນາະ ແຕ່ວ່າໃນກໍລະນີທີ່ 戴 ນີ້ ຈະເປັນແບບວ່າເຮົາໃສ່ເຄື່ອງປະດັບ ໃສ່ແບບໃສ່ຕຸ້ມຫູ ໃສ່ແບບເຮົາໃສ່ແວ່ນຕາ ໃສ່ໂມງ ໃສ່ອີ່ຫຍັງນີ້ເນາະ ໃສ່ວ່າ 戴. 起床 起床 ຕື່ນນອນ ຫຼືວ່າເຮົາລຸກຈາກຕຽງເນາະ ກໍຄືຕື່ນນອນ ເຮົາລຸກຈາກຕຽງ 起床. 醒 醒 ໂຕນີ້ຈະແປວ່າຕື່ນເນາະ ຕື່ນ ຫຼືວ່າແບບໄດ້ສະຕິອີ່ຫຍັງປະມານນີ້ເນາະ 醒.睡觉 睡觉 ນອນເນາະ ຫຼືວ່ານອນຫຼັບ. 洗漱 洗漱 ໂຕນີ້ 洗漱 洗澡 洗澡 ຈະເປັນອາບນ້ຳເນາະ ແບບວ່າເຮົາອາບນ້ຳ ອາບໄປທັງຕົວເລີຍ. ແຕ່ວ່າ 洗漱 洗漱 ຈະໝາຍເຖິງ ແຕ່ວ່າເຮົາລ້າງໜ້າ ແລ້ວກໍແບບລ້າງໜ້າ ແລ້ວກໍຖູແຂ້ວຊື່ໆເນາະ ຈະບໍ່ໄດ້ອາບນ້ຳ 洗漱. 休息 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 ພັກຜ່ອນ ຫຼືວ່າເຮົາຢຸດພັກເນາະ. 做饭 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 ແຕ່ງກິນເນາະ ຫຼືວ່າເຮັດອາຫານ. 付 付 付 ແປວ່າຈ່າຍເນາະ ຫຼືວ່າຊຳລະ. 洗澡 ອາບນ້ຳ. 刷牙 ຖູແຂ້ວ. 洗衣 ລ້າງ ຊັກ ສະ. 打扫 ທຳຄວາມສະອາດ ປັດກວາດ ເຊັດຖູ. 穿 ສວມໃສ່. 戴 ສວມໃສ່. 起床 ຕື່ນນອນ ລຸກອອກຈາກຕຽງ. 醒 ຕື່ນ ໄດ້ສະຕິ. 睡觉 ນອນ ນອນຫຼັບ. 洗漱 ລ້າງໜ້າຖູແຂ້ວເນາະ. 休息 休息ເນາະ 休息 ພັກຜ່ອນ ຢຸດພັກ. 做饭 ແຕ່ງກິນ ເຮັດອາຫານ. 付 ຈ່າຍ ຊຳລະ. ໂອເຄ ນ້ອງຫຼ້າພໍຟັງທັນບໍ່? ດຽວຂໍອີກຮອບໜຶ່ງ ເມື່ອກີ້ຫຼານຍັງມາບໍ່ຮອດເຮືອນ. ໂອເຄ ດຽວອາຈານຊິອ່ານໂຕແປນີ້ ນ້ອງທັນບໍ່? ຫຼືວ່າໃຫ້ແຕ່ອາຈານອ່ານຄືນບໍ່ ຫຼືວ່າໃຫ້ແປພ້ອມ? ອ່ານຄືນພໍ. ໂອເຄ. 洗澡 洗澡 刷牙 刷牙 洗 洗 打扫 打扫 穿 穿 戴 戴 起床 起床 醒 醒 睡觉 睡觉 洗漱 洗漱 休息 休息 做饭 做饭 付 付. ໂອເຄ ນ້ອງຫຼ້າລອງອ່ານບໍ່? ໂດຍ. ໂອເຄ ເລີ່ມເນາະ. 洗澡 刷牙 洗 打扫 穿 戴 戴 起床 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 对 醒 睡 睡觉 睡觉 对 洗漱 漱 ເນາະ 漱 漱 对了 休息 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 对 做饭 付 对了 非常好ເນາະ. ໂອເຄ ມີນ້ອງທີ່ເຂົ້າມາ ນ້ອງຊີລີ ນ້ອງຫາກໍເຂົ້າມາໃໝ່ບໍ່? ຄືເປັນເນາະ ໂອເຄ ດຽວເຮົາມາເບິ່ງ ອາຈານຈະພາພວກເຮົາມາເບິ່ງ. ໂດຍ ແມ່ນແລ້ວອາຈານ. ໂດຍ ນ້ອງຢູ່ໃສ? ຮອດດ່ານໂຕນ້ອງເລີຍບໍ່ອາຈານ? ໂດຍ ນ້ອງຢູ່ໃສ? ໂອເຄ ເປັນຫຍັງເນາະ. ໂອເຄ ເຮົາມາເບິ່ງຄວາມແຕກຕ່າງຂອງ ຊວນ ກັບ ໄຕ້ ເນາະ. ໂດຍ ອາຈານລົມກັບນ້ອງຢູ່ເນາະ. ນ້ອງຢູ່ໃສເນາະ? ໂດຍ ຢູ່ອັນນັ້ນ ຫຼວງພະບາງນີ້ອາຈານ. ໂອເຄ ເຮົາມາເບິ່ງຄວາມແຕກຕ່າງຂອງຊວນກັບໄຕ້. ໂອເຄ ຊວນເນາະ ຊວນ ໄຕ້ ໄຕ້ ຊວນກັບໄຕ້ກໍຄື ແປໄດ້ເປັນທັງແບບສວມໃສ່ ແບບເຮົາໃສ່ອີ່ຫຍັງເນາະ ຄືແບບໃສ່ ຕົວນີ້ ຊວນ ຕົວນີ້ຈະໃສ່ເນາະ ແປວ່າໃສ່. ຊວນຈະໝາຍເຖິງເຮົາໃສ່ເສື້ອຜ້າເນາະ ໃສ່ແບບວ່າເຮົາສວມໃສ່ ຫຼືວ່າເປັນສິ່ງທີ່ແບບມັນປົກຄຸມຮ່າງກາຍເຮົາເນາະ. ແລ້ວມັນຈະມີຂະໜາດໃຫຍ່ເນາະ ແບບປົກຮ່າງກາຍ ແລ້ວປົກແຂນຂາອີ່ຫຍັງປະມານນີ້ເນາະ. ສ່ວນຄຳວ່າໄຕ້ ຄຳວ່າໄຕ້ຈະແປວ່າໃສ່ໄດ້ຄືກັນ ແຕ່ວ່າມັນຈະເປັນໃສ່ທີ່ແບບວ່າຢູ່ຂ້າງນອກເນາະ ແບບຢູ່ຂ້າງນອກຮ່າງກາຍເຮົາ ຈະເປັນແບບພວກເຄື່ອງປະດັບຊີ້ເນາະ ແລ້ວກະມັນຈະມີຂະໜາດນ້ອຍ ຄືແບບວ່າເຮົາໃສ່ກິບບໍ ຫຼືວ່າໃສ່ແວ່ນ ຫຼືວ່າໃສ່ແຫວນ ໃສ່ໂມງ ອີ່ຫຍັງປະມານນີ້ເນາະ. ມັນຈະຢູ່ເທິງຫົວ ຫຼືວ່າໃບໜ້າ ມື ແລ້ວມັນຈະເປັນສະເພາະຈຸດ ອີ່ຫຍັງປະມານນີ້ເນາະ. ກໍຄືຖ້າສົມມຸດເຮົາໃສ່ໝວກແມ່ນບໍ່ ເຮົາກໍຈະແບບໄຕ້ມາຊື່ອັນນີ້ເນາະ. ໂອເຄ ດຽວອາຈານພາມາເບິ່ງຕົວຢ່າງ. 穿 襯້ນ ຊານ 穿 襯້ນ ຊານ 襯້ນ ຊານ ຈະແມ່ນເສື້ອເນາະ. 穿 ໃສ່ 穿 襯້ນ ຊານ ໃສ່ເສື້ອເນາະ ກໍຄືແບບປົກຄຸມຕົວເຮົາ ໃສ່ເສື້ອ. 穿 褲子 穿 褲子 ໃສ່ສົ້ງເນາະ ໃສ່ສົ້ງ. 穿 褲子 穿 內褲 穿 內褲 內褲 ຈະແມ່ນສົ້ງໃນເນາະ. 穿 內褲 ໃສ່ສົ້ງໃນ. 穿 裙子 穿 裙子 穿 裙子 ໃສ່ກະໂປງ. 穿 鞋 穿 鞋 穿 鞋 ໃສ່ເກີບ. 穿 襪子 穿 襪子 ໃສ່ຖົງຕີນເນາະ 穿 襪子. ສ່ວນຄຳວ່າໄຕ້ເນາະ ເຮົາມາເບິ່ງຕົວຢ່າງຂອງຄຳວ່າໄຕ້. 戴 帽子 ໃສ່ໝວກເນາະ. 戴 項鏈 戴 項鏈 ດຽວອາຈານລືມເວົ້າໄປເນາະ. 帽子 帽子 ແມ່ນໝວກເນາະ 帽子. 項鏈 項鏈 ແມ່ນສ້ອຍຄໍເນາະ. 戴 項鏈 戴 項鏈 ໃສ່ສ້ອຍຄໍ. 戴 眼鏡 戴 眼鏡 ໃສ່ແວ່ນເນາະ ແວ່ນຕາ. 戴 手套 戴 手套 手套 ແມ່ນຖົງມືເນາະ. 戴 手套 ໃສ່ຖົງມື. 戴 戒指 戴 戒指 戴 戒指 ໃສ່ແວ່ນ ບໍ່ແມ່ນແວ່ນເນາະ ແຫວນເນາະ ແຫວນ ແຫວນມືເນາະ ແຫວນທີ່ເຮົາໃສ່ຢູ່ມືເນາະ. 戴 戒指 戴 耳環 戴 耳環 耳環 ຈະແມ່ນຕຸ້ມຫູເນາະ. ໂອເຄ. 穿 襯້ນ ຊານ 穿 襯້ນ ຊານ 穿 褲子 穿 褲子 穿 內褲 穿 內褲 穿 裙子 穿 裙子 穿 鞋 穿 鞋 穿袜子，穿袜子。戴帽子，戴帽子，戴项链，戴项链，戴眼镜，戴眼镜，戴手套，戴手套，戴戒指，戴戒指，戴耳环，戴耳环。 ໂອເຄ ອາຈານເວົ້າຄຳ ອາຈານອະທິບາຍໄປ ຄຳວ່າ 穿 ການໃຊ້ຄຳວ່າ 穿 ກັບຄຳວ່າ 戴 ພວກນ້ອງພໍເຂົ້າໃຈບໍ່? ໂດຍ 晚上好 老师。 晚上好。 今天我来慢。 没关系นะ. ພວກນ້ອງພໍຟັງ ທັນຟັງເຂົ້າໃຈບໍ່ ຄຳວ່າ 穿 ກັບຄຳວ່າ 戴 ເນາະ? 懂 懂 懂 老师。 懂ເນາະ 好的. ໂອເຄ ຊັ້ນ ມີນ້ອງຄົນໃດຢາກລອງມາອ່ານພວກນີ້ບໍ່? ອາຈານ ຂໍອີກຮອບໜຶ່ງ. ໃຫ້ອາຈານອ່ານຄືນອີກຮອບບໍ່ ຫຼືວ່າຈັ່ງໃດ? ໂດຍ ອີກຮອບໜຶ່ງ. ໂອເຄ ໄດ້ເນາະ. 穿衬衫，穿衬衫，穿裤子，穿裤子，穿内裤，穿内裤，穿裙子，穿裙子，穿鞋，穿鞋，穿袜子，穿袜子，戴帽子，戴帽子，戴项链，戴项链，戴眼镜，戴眼镜，戴手套，戴手套，戴戒指，戴戒指，戴耳环，戴耳环。 ເຂົ້າໃຈ ຟັງທັນບໍ່ພວກນ້ອງ? ໂດຍ ໂອເຄ ມີນ້ອງຄົນໃດຢາກລອງອ່ານບໍ່? ອ່ານເລີຍກໍໄດ້. ໂອເຄ 开始ເນາະ. 穿裙 ແລ້ວກໍ 衬ເນາະ 衬衫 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 对了。 穿裤子 对。 穿内裤 穿 裙呢 裙子 穿鞋 鞋呢 鞋 鞋 穿袜子 袜 袜子 袜子 戴帽子 帽 戴帽 帽 帽子 对。 戴项链 戴眼镜 戴手套 戴戒指 戴耳环。 对了 非常好 ເນາະ ນ້ອງຫຼ້າ ເກັ່ງຫຼາຍ. 好的 ມີນ້ອງຄົນໃດຢາກລອງອ່ານອີກບໍ່? 老师 我。 可以 开始ເນາະ. 穿衬衫 穿衬衫 穿裤子 穿内裤，内裤。 对。 穿裙子，穿鞋，穿袜子。 ຕົວນີ້ຈະເປັນ 鞋ເນາະ 鞋 鞋 对。 穿鞋，穿袜子。 ເປັນ 袜ເນາະ 穿袜子。 对。 戴帽子，戴项链，戴眼镜，戴手套，戴戒指，戴耳环。 对了，非常好ເນາະ ນ້ອງສີລີ ເກັ່ງຫຼາຍ. 谢谢老师。 不客气。ໂອເຄ ນ້ອງນະຄອນມີຫຍັງບໍ່? ອ່ານບໍ່? ລອງອ່ານບໍ່? ແມ່ນ. 好的，开始。 ມາສາ ຈັກອ່ານໄດ້ບໍ່ໄດ້? ດຽວບໍ່ໄດ້ ອາຈານຊິບອກເນາະ ອາຈານຊິສອນ. ໂອເຄ. 好的。穿衬衫，衬衫。 衬，衬。 穿衬衫。 衫ເນາະ 衫。 衫。 衬衫。 穿衬衫。 对。 穿裤子。 对。穿。 穿裤子。穿尿裤，尿裤。 内呢？ 哦。 内， 内，内裤。 对啊。 穿 裙， 不知道。 裙，裙子。 裙，裙子。 对 裙 ຕົວນີ້ຈະເປັນຕົວ U ທີ່ມີສອງຈ້ຳຢູ່ເທິງເນາະ ຕົວ Q ຕົວນີ້ ແຕ່ວ່າຢູ່ໃນກໍລະນີຂອງທີ່ໄປປະສົມສະຫຼະທີ່ມີສອງຈ້ຳ U ທີ່ມີສອງຈ້ຳເທິງເນາະ ແລ້ວມາປະສົມໃສ່ພະຍັນຊະນະຕົວ Q ຕົວນີ້ ແລ້ວເຂົາເຈົ້າຈະບໍ່ໄດ້ໃສ່ສອງຈ້ຳໃຫ້ເຮົາເນາະ ແຕ່ວ່າມີແຕ່ເຮົາຕ້ອງໄດ້ຈື່ເອົາເນາະ. ໂອເຄ ຈະເປັນ 裙ເນາະ ຈະເປັນສະຫຼະຕົວ U ທີ່ມັນ ເຮົາຕ້ອງໄດ້ເວົ້າປາກຈຸໆ ນິດໜຶ່ງເນາະ ເປັນ 裙子. 穿裙子。 对了。 穿鞋，穿袜子。 袜ເນາະ 袜 袜。 袜，袜子。 对。 戴帽，帽子。 戴。 戴帽子。 对。对。 戴项链，戴项链。 链。 ຕົວ D ຈະເປັນ ຕໍເນາະ ຕົວ D ຈະອອກ ຕໍເນາະ 戴，戴。 戴，戴项链。 项ເນາະ 项。 项链。 对，对了。 戴眼， 镜。 不知道。 镜。 眼镜。 对。 戴手套。戴 戒， 戒， 指。 戒，戒指，戒指。 对。 戴耳， 环。 耳环，耳环。 环。 ຈ້າ 非常好 ນ້ອງນະຄອນວຽງ ເກັ່ງຫຼາຍເນາະ. ເຈົ້າ 谢谢。 不客气。 ສັນຈະພາພວກເຮົາມາເບິ່ງບົດ ໂອເຄ ອາຈານຄິດວ່າບົດສົນທະນາໜ້າຈະບໍ່ໄດ້ຍາກປານໃດເນາະ. ໂອເຄ ມື້ນັ້ນຫັ້ນເຮົາຮຽນໄປລະ ບົດສົນທະນາມັນຈະຍາກເນາະ ແລ້ວອາຈານວ່າຊິໃສ່ຄຳສັບຕົງງ່າຍເຂົ້າໄປ ແຕ່ວ່າ ເພາະວ່າບົດພວກນີ້ແມ່ນອາຈານໄດ້ແຕ່ງໄປກ່ອນແລ້ວເນາະ. ໂອເຄ ແລ້ວມັນຈະບໍ່ມີເວລາມາແປງແລ້ວເນາະ ມີແຕ່ໂຕຖັດໆໄປຈາກນີ້ເນາະ ອາຈານຈຶ່ງຊິແປງໃຫ້ມັນງ່າຍຂຶ້ນ. ໂອເຄ ເຮົາມາເບິ່ງບົດສົນທະນາທີໜຶ່ງຂອງເຮົາເນາະ. ບົດສົນທະນາທີໜຶ່ງ ໂອເຄ ດຽວອາຈານຊິສົ່ງລິງເຂົ້າໃໝ່ເນາະ ແລ້ວເຮົາຄ່ອຍມາເບິ່ງຕົວບົດສົນທະນາ. ດຽວ ທຸກຄົນກົດລິງໃໝ່ເນາະ. 好的。